ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ມີການສ້າງຂະບວນການອອກແຮງງານລວມຕາມຂອບເຂດບໍລິເວນຫ້ອງການຂອງຕົນ ເພື່ອຄຳນັບຮັບຕ້ອນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ກໍຄື ວັນຊາດທີ 2 ທັນວາ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຄົບຮອບ 105 ປີ. ວັນທີ 28 ພະຈິກ 2025 ອົງການປົກຄອງເມືອງນາຊາຍທອງ ພ້ອມດ້ວຍພະນັກງານລັດຖະກອນຫ້ອງການອ້ອມຂ້າງເມືອງ ສ້າງຂະບວນການອອກແຮງງານຕາມຂອບເຂດບໍລິເວນ ເພື່ອຄຳນັບຮັບຕ້ອນສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ກໍຄື ວັນຊາດທີ 2 ທັນວາ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດຂອງທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ທີ່ຈະໝູນວຽນມາບັນຈົບຄົບຮອບໃນມໍ່ໆນີ້, ໂດຍມີທ່ານ ສຸລິວັນ ພົມມະຫາໄຊ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍພະນັກງານອ້ອມຂ້າງເມືອງເຂົ້າຮ່ວມ. ເຊິ່ງຂະບວນການໃນຄັ້ງນີ້, ພະນັກງານລັດຖະກອນພາຍໃນສຳນັກງານປົກຄອງເມືອງນາຊາຍທອງ ໄດ້ພ້ອມກັນອະນາໄມປັດກວາດໃບໄມ້, ຕັດຫຍ້າ, ເກັບຂີ້ເຫຍື້ອ ແລະ ຕິດທຸງຊາດ, ທຸງພັກ, ທຸງທິວ, ຕິດປ້າຍຄຳຂວັນປະດັບປະດາຕາມບໍລິເວນຫ້ອງການ ແລະ ສະຖານທີ່ຕ່າງໆໃຫ້ມີຄວາມສະອາດສວຍງາມ. ທັງນີ້ກໍເພື່ອເປັນການສະແດງເຖິງການຮັດແໜ້ນຄວາມສາມັກຄີພະນັກງານລັດຖະກອນພາຍໃນຫ້ອງການ ແລະ ອ້ອມຂ້າງ. ມື້ນີ້ເມືອງນາຊາຍທອງຂອງພວກເຮົາໄດ້ຈັດຕັ້ງຂະບວນການເພື່ອອະນາໄມບັນດາຫ້ອງການ ແລະ ກະສະຖານທີ່ສຳຄັນ, ໂດຍສະເພາະກະແມ່ນຫ້ອງວ່າການປົກຄອງເມືອງນາຊາຍທອງ. ກະຈຸດປະສົງຂອງການສ້າງຂະບວນການດັ່ງກ່າວນີ້ ກະເພື່ອເປັນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານ ໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະໝູນວຽນມາບັນຈົບຄົບຮອບໃນເວລາອັນໃກ້ໆນີ້. ກັນຊັ້ນເພື່ອເຮັດໃຫ້ສະຖານທີ່ ອາຄານບ້ານເຮືອນ ແລະ ກະຫ້ອງການຕ່າງໆ ມີຄວາມເປັນລະບຽບຮຽບຮ້ອຍ, ທາງເມືອງນາຊາຍທອງຂອງພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ. ມື້ນີ້ແມ່ນພວກເຮົາໄດ້ຈັດຕັ້ງຢູ່ໃນສະຖານທີ່ຂອງຫ້ອງວ່າການປົກຄອງເມືອງນາຊາຍທອງຂອງພວກເຮົາ, ເຊິ່ງໜ້າວຽກຫຼັກກະມີການອະນາໄມ ທຳຄວາມສະອາດບັນດາເດີ່ນບ້ານຕ່າງໆ. ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ຕິດປ້າຍຄຳຂວັນ ແລະ ອະນາໄມບັນດາກຳແພງ, ຕິດທຸງໃສ່ຕາມບັນດາໜ້າຫ້ອງການ ແລະ ກະໃສ່ຕາມເສົາໄຟຢູ່ເສັ້ນທາງສາຍຫຼັກ, ໂດຍສະເພາະແມ່ນເສັ້ນທາງ 13 ເໜືອນີ້. ແລະ ພ້ອມດຽວກັນນັ້ນ ກະເລີ່ມຕັ້ງແຕ່ມື້ອື່ນນີ້ໄປເນາະ, ບັນດາໝູ່ບ້ານຕ່າງໆ ຕະຫຼອດ 54 ບ້ານທົ່ວເມືອງນາຊາຍທອງຂອງພວກເຮົາ ແລະ ກຸ່ມບ້ານ, ບັນດາຫ້ອງການຕ່າງໆ ກໍຈະໄດ້ຈັດຂະບວນການຢູ່ຂອບເຂດຂອງບ້ານໃຜບ້ານມັນ ແລະ ກໍຫ້ອງການໃຜຫ້ອງການມັນ ແລະ ພວກເຮົາຈະໄດ້ດຳເນີນການໄປຈົນຮອດມື້ສຳຄັນພຸ້ນແຫຼະ. ພ້ອມດຽວກັນນັ້ນ ກໍຊິໄດ້ມີການຈັດສັນຄວາມເປັນລະບຽບຮຽບຮ້ອຍ, ການຂາຍເຄື່ອງຕາມແຄມທາງ ແລະ ກະການກຳຈັດບໍ່ໃຫ້ສັດລ້ຽງເຂົ້າມາຢູ່ຖະໜົນສາຍຫຼັກ. ພ້ອມດຽວກັນນັ້ນກະ ພວກເຮົາກະຊິໄດ້ເບິ່ງອະນາໄມເນາະ ແລະ ກະທຳຄວາມຍົກຍ້າຍສິ່ງກີດຂວາງຕ່າງໆ ໂດຍສະເພາະແມ່ນກອງຫີນກອງຊາຍ, ການຂາຍເຄື່ອງທີ່ບໍ່ເປັນລະບຽບຮຽບຮ້ອຍຢູ່ພາຍໃນຕົວເມືອງ ບ່ອນຊຸມຊົນທີ່ກວ້າງຂວາງຫັ້ນເນາະ, ກະພວກເຮົາກະໄດ້ມີການລະດົມກັນ. ແຕ່ທີ່ຈິງແລ້ວພວກເຮົາກະໄດ້ດຳເນີນການມາຕັ້ງແຕ່ໃນຫຼາຍເດືອນຜ່ານມາແລ້ວເນາະ, ເພື່ອເປັນການຄຳນັບຮັບຕ້ອນວັນທີ່ສຳຄັນໆຂອງພັກຂອງຊາດຂອງພວກເຮົາ. ອັນນີ້ແມ່ນຈຸດປະສົງຫຼັກໆຂອງການສ້າງຂະບວນການໃນມື້ນີ້. ແລະກະໃນໂອກາດວັນຊາດທີ 2 ທັນວາເນາະ ຄົບຮອບ 50 ປີ ທີ່ຈະມາໝູນວຽນມາເຖິງນີ້, ໃນນາມຕາງໜ້າໃຫ້ແກ່ຄະນະພັກການນຳເມືອງນາຊາຍທອງ ພ້ອມທັງເມືອງນາຊາຍທອງທຸກໆຄົນ ຂໍອວຍໄຊໃຫ້ພອນແກ່ບັນດາທ່ານການນຳພັກລັດ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ກໍຄືທົ່ວປະເທດລາວ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ດີ ແລະ ພ້ອມພາກັນສ້າງສາພັດທະນາປະເທດລາວຂອງພວກເຮົາ, ໂດຍສະເພາະກະນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງຂອງພວກເຮົາ ໃຫ້ມີຄວາມຈະເລີນກ້າວໜ້າ ແລະ ສີວິໄລຂຶ້ນໄປຕະຫຼອດ. ໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໝູນວຽນມາເຖິງໃນນີ້. ໃນນາມຕາງໜ້າໃຫ້ແກ່ຄະນະພັກການນຳເມືອງນາຊາຍທອງ, ຂໍອວຍພອນໄຊອັນປະເສີດໃຫ້ແດ່ການນຳພັກລັດ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ກໍຄືທົ່ວປະເທດລາວ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ດີ ແລະ ພ້ອມກັນສ້າງສາພັດທະນາປະເທດຊາດລາວ, ໂດຍສະເພາະນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງ ໃຫ້ມີຄວາມຈະເລີນກ້າວໜ້າ ແລະ ສີວິໄລຂຶ້ນໄປຕະຫຼອດ.